ສະບາຍດີ Pop in Lao. ກວ່າຈະມີຄຳວ່າປະເທດລາວທີ່ພວກເຮົາອາໄສຢູ່ໃນປັດຈຸບັນນີ້ ແມ່ນມີປະຫວັດສາດອັນຍາວນານ, ຜ່ານຫຼາຍຍຸກຫຼາຍສະໄໝ, ຜ່ານການຖືກຮຸກຮານຈາກສັກດິນາຕ່າງດ້າວ ທີ່ຫວັງເຂົ້າມາທຳລາຍ, ຍາດແຍ່ງພື້ນແຜ່ນດິນ ແລະ ກອບໂກຍເອົາຊັບພະຍາກອນຂອງລາວ. ຍ້ອນຄົນລາວມີມູນເຊື້ອຮັກຊາດ, ຮັກບ້ານເກີດເມືອງນອນ, ບໍ່ຍອມຈຳນົນຕໍ່ສັດຕູ, ຈຶ່ງເກີດມີຂະບວນການຕໍ່ສູ້ກູ້ຊາດ, ຍາດເອົາເອກະລາດ, ເອກະພາບແຫ່ງຊາດຂອງບັນດາວີລະບຸລຸດຜູ້ນຳທ່ານຕ່າງໆຂຶ້ນ, ຈົນໄດ້ຮັບໄຊຊະນະ ແລະ ສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນໃນວັນທີ 2 ທັນວາ ປີ 1975 ເພື່ອລະນຶກເຖິງວີລະກຳ, ຄຸນງາມຄວາມດີທີ່ມີຕໍ່ປະເທດຊາດຂອງບັນດາທ່ານຜູ້ນຳເຫຼົ່ານັ້ນ, ຈຶ່ງໄດ້ມີການສ້າງອະນຸສອນສະຖານຂອງບັນດາທ່ານຜູ້ນຳຕ່າງໆຂຶ້ນ ທີ່ບ້ານເກີດເມືອງນອນຂອງເພິ່ນ ແລະ ສະຖານທີ່ສຳຄັນຕ່າງໆ. ມື້ນີ້ເຮົາຈະພາມາຮູ້ຈັກກັບ 14 ອະນຸສາວະລີຂອງບັນດາທ່ານຜູ້ນຳທ່ານຕ່າງໆໃນລາວ. ຖ້າບໍ່ຢາກພາດຄລິບໃໝ່, ຢ່າລືມກົດຕິດຕາມ ແລະ ກົດກະດິ່ງນຳເດີ້. ໜຶ່ງ ອະນຸສາວະລີທ່ານ ສີສົມພອນ ລໍວັນໄຊ ຕັ້ງຢູ່ໃຈກາງເທດສະບານເມືອງປາກຊັນ ແຂວງບໍລິຄຳໄຊ, ເປັນຜູ້ນຳທີ່ດີເດັ່ນອີກທ່ານໜຶ່ງຂອງລາວ. ທ່ານເກີດເມື່ອວັນທີ 7 ກໍລະກົດ ປີ 1916 ທີ່ບ້ານສົບການ ເມືອງໄຊຈຳພອນ ແຂວງບໍລິຄຳໄຊ ແລະ ທ່ານໄດ້ເສຍຊີວິດໃນວັນທີ 24 ກຸມພາ ປີ 1993 ລວມອາຍຸໄດ້ 77 ປີ. ສອງ ອະນຸສາວະລີທ່ານ ໄຟດ່າງ ລໍເບຍຍາວ ຕັ້ງຢູ່ເທດສະບານເມືອງໜອງແຮດ ແຂວງຊຽງຂວາງ, ເປັນໜຶ່ງໃນບັນດາຜູ້ນຳການປະຕິວັດຜູ້ທຳອິດທີ່ເປັນແຖວໜ້າ ແລະ ຕົວແທນໃຫ້ປະຊາຊົນບັນດາເຜົ່າໃນພາລະກິດການຕໍ່ສູ້ປົດປ່ອຍຊາດ. ທ່ານເກີດເມື່ອວັນທີ 5 ເມສາ ປີ 1910 ແລະ ເສຍຊີວິດໃນປີ 1986. ສາມ ອະນຸສາວະລີທ່ານ ອົງແກ້ວ ຕັ້ງຢູ່ເທດສະບານແຂວງສາລະວັນ ແລະ ແຂວງເຊກອງ, ເປັນນັກຮົບຜູ້ໜຶ່ງທີ່ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ໄດ້ນຳພາປະຊາຊົນບັນດາເຜົ່າເຂດພາກໃຕ້ລຸກຮືຂຶ້ນຕໍ່ສູ້ປົດປ່ອຍຊາດຕ້ານຈັກກະພັດຝຣັ່ງໃນຊຸມປີ 1901 ຫາ 1907. ທ່ານ ອົງແກ້ວ ເກີດເມື່ອວັນທີ 17 ມິຖຸນາ ປີ 1853 ແລະ ທ່ານໄດ້ເສຍຊີວິດໃນວັນທີ 13 ເດືອນພະຈິກ ປີ 1910. ສີ່ ອະນຸສາວະລີທ່ານ ຕູ້ຢາ ໄຊຈູ ຕັ້ງຢູ່ເທດສະບານເມືອງແປກ ແຂວງຊຽງຂວາງ, ເປັນນັກວີລະຊົນແຫ່ງຊາດຢູ່ກອງພັນທີ 2 ແຂວງຊຽງຂວາງ, ເປັນຄົນຊົນເຜົ່າມົ້ງທີ່ມີນ້ຳໃຈຮັກຊາດອັນດູດດື່ມ. ທ່ານເກີດເມື່ອປີ 1916 ແລະ ເສຍຊີວິດໃນປີ 1961 ລວມອາຍຸໄດ້ 45 ປີ. ອະນຸສາວະລີຂອງເພິ່ນໄດ້ສົມໂພດຂຶ້ນໃນວັນທີ 22 ຫາ 23 ພະຈິກ ປີ 2015. ຫ້າ ອະນຸສາວະລີທ່ານ ສີທົນ ກົມມະດຳ ຕັ້ງຢູ່ທີ່ເທດສະບານເມືອງປາກຊ່ອງ ແຂວງຈຳປາສັກ, ເປັນວີລະຊົນຊົນເຜົ່າບໍລິເວນທີ່ມີຄວາມອົງອາດກ້າຫານ. ທ່ານເກີດເມື່ອວັນທີ 13 ເດືອນສິງຫາ ປີ 1910 ທີ່ບ້ານທົ່ງຫວາຍ ເມືອງປາກຊ່ອງ ແຂວງຈຳປາສັກ. ທ່ານໄດ້ອຸທິດຕົນຮັບໃຊ້ປະເທດຊາດ, ຮັບໃຊ້ປະຊາຊົນຈົນສິ້ນລົມຫາຍໃຈ. ທ່ານໄດ້ເສຍຊີວິດໃນວັນທີ 1 ພຶດສະພາ ປີ 1977 ເຊິ່ງອະນຸສາວະລີຂອງເພິ່ນໄດ້ຖືກສົມໂພດຂຶ້ນໃນວັນທີ 20 ພະຈິກ ປີ 2015. ຫົກ ອະນຸສາວະລີທ່ານ ຄູນ ສີປະເສີດ ຕັ້ງຢູ່ບ້ານສະໜາມໄຊ ເທດສະບານເມືອງໄກສອນ ພົມວິຫານ ແຂວງສະຫວັນນະເຂດ. ທ່ານແມ່ນລັດຖະມົນຕີກະຊວງການຕ່າງປະເທດຄົນທຳອິດຂອງລາວ. ທ່ານເກີດເມື່ອວັນທີ 16 ກຸມພາ ປີ 1920 ທີ່ບ້ານໄຊຍະພູມ ເມືອງໄກສອນ ພົມວິຫານ ແຂວງສະຫວັນນະເຂດ. ທ່ານໄດ້ເຂົ້າຮ່ວມການປະຕິວັດປົດປ່ອຍຊາດໃນວັນທີ 20 ເດືອນກັນຍາ ປີ 1945 ແລະ ທ່ານໄດ້ເສຍຊີວິດໃນວັນທີ 8 ເດືອນທັນວາ ປີ 1994. ເຈັດ ອະນຸສາວະລີທ່ານ ພູມີ ວົງວິຈິດ ຕັ້ງຢູ່ໃຈກາງເທດສະບານແຂວງຊຽງຂວາງ. ທ່ານແມ່ນອະດີດກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການຄົນທຳອິດຂອງລາວ, ເປັນຜູ້ທີ່ເສຍສະຫຼະ ແລະ ເປັນຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ທ່ານເກີດເມື່ອວັນທີ 6 ເດືອນເມສາ ປີ 1909 ທີ່ບ້ານຄາຍຕາແສງຍອດງື່ມ ເມືອງແປກ ແຂວງຊຽງຂວາງ ແລະ ທ່ານໄດ້ເສຍຊີວິດໃນວັນທີ 7 ເດືອນມັງກອນ ປີ 1994 ລວມອາຍຸໄດ້ 84 ປີ. ອະນຸສາວະລີຂອງເພິ່ນໄດ້ຖືກສົມໂພດຂຶ້ນໃນວັນທີ 24 ເດືອນພະຈິກ ປີ 2015. ແປດ ອະນຸສາວະລີທ່ານ ໜູຮັກ ຄູນສະຫວັນ ຕັ້ງຢູ່ເຂດບ້ານທ່າເມືອງ ເມືອງໄກສອນ ພົມວິຫານ ແຂວງສະຫວັນນະເຂດ, ອະດີດປະທານປະເທດຄົນທີສາມຂອງ ສປປ ລາວ. ທ່ານເປັນຜູ້ນຳລຸ້ນທຳອິດຂອງການປະຕິວັດລາວອີກທ່ານໜຶ່ງ ທີ່ມີຄວາມສະຫຼາດສ່ອງໃສ, ອຸທິດເຫື່ອແຮງສະຕິປັນຍາ ເພື່ອຊີ້ນຳຂະບວນການຕໍ່ສູ້ປົດປ່ອຍຊາດ ແລະ ສ້າງສາພັດທະນາປະເທດຊາດ. ທ່ານເກີດເມື່ອວັນທີ 9 ເດືອນເມສາ ປີ 1914 ແລະ ເສຍຊີວິດໃນວັນທີ 9 ຕຸລາ ປີ 2008 ລວມອາຍຸໄດ້ 98 ປີ. ອະນຸສາວະລີ ຂອງເພິ່ນມີພິທີມອບຮັບໃນວັນທີ 8 ພຶດສະພາ ປີ 2015. ເກົ້າ, ອະນຸສາວະລີເຈົ້າສີສະຫວ່າງວົງ ມີຢູ່ສອງແຫ່ງໃນປະເທດລາວ ຄື ຢູ່ທີ່ພະລາຊະວັງເຈົ້າຊີວິດ ແລະ ອະນຸສອນສະຖານຂອງເພິ່ນທີ່ນະຄອນຫຼວງວຽງຈັນ. ເປັນພະມະຫາກະສັດອົງທີ 13 ຂອງອານາຈັກລາວລ້ານຊ້າງຫຼວງພະບາງ. ທ່ານຂຶ້ນຄອງລາດໃນວັນທີ 28 ເມສາ ປີ 1904. ເຈົ້າສີສະຫວ່າງວົງເກີດເມື່ອວັນທີ 14 ມິຖຸນາ ປີ 1894 ແລະ ສິ້ນພະຊົນໃນວັນທີ 29 ຕຸລາ ປີ 1959. 10, ອະນຸສາວະລີເຈົ້າອະນຸວົງ ຕັ້ງສະຫງ່າຢູ່ແຄມຝັ່ງຂອງເຂດເມືອງຈັນທະບູລີ ນະຄອນຫຼວງວຽງຈັນ. ເປັນກະສັດລາວອົງໜຶ່ງທີ່ມີຄວາມອົງອາດກ້າຫານ, ມີວີລະກຳອັນລ້ຳເລີດໃນການຕໍ່ສູ້ກອບກູ້ເອົາແຜ່ນດິນລາວຈາກສັກດິນາສະຫຍາມ, ບໍ່ຍອມຈຳນົນຕໍ່ສັດຕູ, ຍອມເສຍສະຫຼະຊີວິດເລືອດເນື້ອ ເພື່ອຄວາມເປັນເອກະລາດ, ກຽດສັກສີຂອງຊາດລາວ. ຂຶ້ນຄອງລາດໃນປີ ຄ.ສ. 1804. ເຈົ້າອະນຸວົງເກີດເມື່ອປີ ຄ.ສ. 1767 ແລະ ສິ້ນພະຊົນໃນປີ 1829 ລວມອາຍຸໄດ້ 60 ປີ. ອະນຸສາວະລີຂອງເພິ່ນໄດ້ຖືກສົມໂພດຂຶ້ນໃນວັນທີ 7 ເດືອນ 11 ປີ 2010. 11, ອະນຸສາວະລີເຈົ້າໄຊຍະເສດຖາທິລາດ ຕັ້ງຢູ່ດ້ານໜ້າພະທາດຫຼວງວຽງຈັນ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ. ເປັນກະສັດລາວອົງທີ 10 ແຫ່ງອານາຈັກລາວລ້ານຊ້າງ ທີ່ໄດ້ນຳພາປະຊາຊົນລາຊະດອນຍ້າຍນະຄອນຫຼວງຈາກນະຄອນຊຽງທອງມາຕັ້ງຢູ່ນະຄອນວຽງຈັນ. ເປັນກະສັດລາວອົງໜຶ່ງທີ່ມີນ້ຳໃຈຕໍ່ສູ້ເດັດດ່ຽວກ້າຫານ, ນຳພາປະຊາຊົນປົກປັກຮັກສາ ແລະ ສ້າງສາ. ເກີດເມື່ອປີ ຄ.ສ. 1534 ແລະ ສິ້ນພະຊົນໃນປີ ຄ.ສ. 1572 ລວມອາຍຸໄດ້ 38 ປີ. ອະນຸສາວະລີຂອງເພິ່ນກຳລັງຖືກສ້າງຂຶ້ນອີກແຫ່ງໜຶ່ງທີ່ເມືອງໄຊເສດຖາ ແຂວງອັດຕະປື. 12, ອະນຸສາວະລີເຈົ້າຟ້າງຸ່ມມະຫາລາດ ຕັ້ງຢູ່ບ້ານສີຖານ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເປັນກະສັດລາວຜູ້ທຳອິດທີ່ເຕົ້າໂຮມແຜ່ນດິນລາວເຂົ້າເປັນອານາຈັກລາວລ້ານຊ້າງ. ເປັນກະສັດທີ່ຍິ່ງໃຫຍ່, ມີຄວາມອົງອາດກ້າຫານ, ນຳພາປະຊາຊົນສ້າງສາພັດທະນາອານາຈັກລາວລ້ານຊ້າງໃຫ້ຈະເລີນຮຸ່ງເຮືອງ. ເຈົ້າຟ້າງຸ່ມເກີດເມື່ອປີ ຄ.ສ. 1316 ແລະ ສິ້ນພະຊົນໃນປີ ຄ.ສ. 1373 ລວມອາຍຸໄດ້ 57 ປີ. ອະນຸສາວະລີຂອງເພິ່ນໄດ້ຖືກສົມໂພດຂຶ້ນໃນວັນທີ 5 ເດືອນມັງກອນ ປີ 2003. 13, ອະນຸສາວະລີທ່ານສຸພານຸວົງ ປະທານປະເທດຄົນທຳອິດຂອງລາວ ມີຢູ່ທີ່ນະຄອນຫຼວງວຽງຈັນ ແຂວງຫຼວງພະບາງ, ເມືອງທ່າແຂກ ແຂວງຄຳມ່ວນ ແລະ ເມືອງວຽງໄຊ ແຂວງຫົວພັນ. ເປັນວີລະບຸລຸດແຫ່ງຊາດລາວຄົນໜຶ່ງທີ່ມີຄວາມເກັ່ງກ້າ, ສະຫຼາດສ່ອງໃສ, ນຳພາປະຊາຊົນລາວຕໍ່ສູ້ຕ້ານຈັກກະພັດຜູ້ຮຸກຮານຈົນໄດ້ຮັບໄຊຊະນະ ແລະ ໄດ້ສາຍານາມວ່າເຈົ້າຊາຍແດງ. ທ່ານເປັນຜູ້ນຳທີ່ມີຄຸນງາມຄວາມດີອັນຍິ່ງໃຫຍ່ໃນພາລະກິດການປະຕິວັດ, ຮັບໃຊ້ປະເທດຊາດ, ຮັບໃຊ້ປະຊາຊົນ, ຈົນກາຍເປັນຜູ້ທີ່ແຟນເຄົາລົບຮັກຂອງປວງຊົນລາວທັງຊາດ. ທ່ານເກີດເມື່ອວັນທີ 13 ກໍລະກົດ ປີ 1909 ແລະ ເສຍຊີວິດໃນວັນທີ 9 ເດືອນມັງກອນ ປີ 1995 ລວມອາຍຸໄດ້ 86 ປີ. 14, ອະນຸສາວະລີປະທານໄກສອນ ພົມວິຫານ ມີຢູ່ທົ່ວທຸກແຂວງຂອງປະເທດລາວ. ທ່ານເປັນຜູ້ນຳສູງສຸດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເປັນຜູ້ນຳທີ່ປະເສີດ, ມີຄຸນສົມບັດສິນທຳປະຕິວັດ, ມີນ້ຳໃຈເດັດດ່ຽວກ້າຫານ, ນຳພາປະຊາຊົນລາວຕໍ່ສູ້ປົດປ່ອຍຊາດ, ຍາດເອົາເອກະລາດ ແລະ ອິດສະຫຼະພາບຂອງຊາດ, ຈົນໄດ້ຮັບໄຊຊະນະ ແລະ ໄດ້ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນໃນວັນທີ 2 ທັນວາ ປີ 1975. ທ່ານໄກສອນ ພົມວິຫານ ແມ່ນນາຍົກລັດຖະມົນຕີຄົນທຳອິດຂອງລາວ, ເກີດເມື່ອວັນທີ 13 ທັນວາ ປີ 1920 ແລະ ເສຍຊີວິດໃນວັນທີ 21 ພະຈິກ ປີ ຄ.ສ. 1992.